ເຊຄອງ ເຈປື ຊົນເຜົ່າອາຄາເຮົາມາແຕ່ຈິດຕະເບດ ດຳລົງຊີວິດຢູ່ປະຈຳລາວ ຢູ່ພາກເໜືອ ຢູ່ຫຼວງນ້ຳທາ ເມືອງສີ ບ້ານພະຍາຫຼວງ. ການດຳລົງຊີວິດເຜົ່າອາຄາເຮົາກໍເຮັດເຂົ້າ ຫຼືວ່າລ້ຽງສັດນ້ອຍ. ເຜົ່າອາຄານັບຖືສາສະໜາຄຣິດ. ຊົນເຜົ່າອາຄາເຮົາມີຍ້ອງເສື້ອຜ້າສີດຳ, ມີສີດອກໄມ້ເນາະ, ມີໝວກສີແດງ ສີດຳກໍມີ ແລ້ວກໍມັນແຕກຕ່າງກັນ ຜູ້ຍິງຜູ້ຊາຍບໍ່ຄືກັນເນາະ. ອັນນີ້ຊຸດຜູ້ຊາຍ ຍ້ອງຫົວສີແດງ ແລ້ວກໍມີດອກໄມ້. ຊຸດຜູ້ຍິງນີ້ມີເງິນ ເງິນໝາ ເງິນຫຼຽນ ຍ້ອງ ມັນຫຼາຍກວ່າຜູ້ຊາຍເນາະ. ສະເພາະຜູ້ຊາຍນີ້ເຮົາເງິນຫຼຽນເນາະ ເງິນຫຼຽນຍ້ອງແບບນີ້ ແລ້ວກໍຜູ້ຍິງກໍຫຼຽນຕາມແອວ. ຄັນເຮັດຂອງປະເພນີເຮົາກໍລີມິຊາຢູ່ເຮືອນ ສະເພາະປີໜຶ່ງມີ 12 ເຮັດຂອງປະເພນີ. ມິຊານີ້ ເວລາເຮົາອັນນ່າເຮັດບຸກເຮັດງານບໍ່ ຫຼືວ່າເຮັດບຸກໄຂ່ແດງ ເຮັດບຸກໂອຊາ ແລ້ວກໍເຮັດບຸກເຂົ້າຮັກ ສັກເຂົ້າໄຮ່ ເຮັດບຸກປີໃໝ່ ແລ້ວກໍເຮົາອັນນ່າຢູ່ໃນເຮືອນເນາະ ຢູ່ໃນເຮືອນເຮົານະ ໂດຍສະເພາະເຮົາເຮັດໄວ້ ສະເພາະເຮົາຕັ້ງເຮັດ ແລ້ວກໍລີມິຊານີ້ໄດ້ຂ້າງກາຍ ແລ້ວກໍໄດ້ຕຳເຂົ້າປະປາ. ເອກະລັກເຮົານີ້ມີ ແຕ່ວ່າເສື້ອຜ້າບໍ່ຄືກັນ ແລ້ວກໍປາກເວົ້າບໍ່ຄືກັນເນາະ ແລ້ວກໍເຮັດຂອງປະເພນີ ເຮົາກໍບໍ່ຄືກັນ. ອາຫານການກິນນີ້ເຮົາຕົ້ມເຂົ້າປຽກ ຕົ້ມພ້ອມກັນອັນນ່າໄກ່ນ້ອຍ ຫຼືວ່າໂຕໝູນ້ອຍເນາະ. ຊົນເຜົ່າອາຄາເຮົາກໍມີຄາລາມ ແລະ ບ້ານໃໝ່ເຮົາກໍ ເວລາເຮົາອັນນ່າແຕ່ກີ້ນີ້ບໍ່ມີອັນນ່າ ບໍ່ມີວົງດົນຕີໂດຍສະເພາະເນາະ ແລ້ວກໍຕາມບ້ານຍິງຊາຍ. ເຮືອນເຮົາ ເຜົ່າເຮົາກໍມັນແຕກຕ່າງກັນ ມັນແຕກຕ່າງກັນ ແຕ່ວ່າຂຶ້ນໄດ້ ຂຶ້ນໄປອັນນ່າສອງຊັ້ນເນາະ ແລ້ວກໍຂຶ້ນໄດ້ ລົງໄດ້ ແລ້ວກໍມີເຮືອນນ້ອຍທາງຫຼັງ ແລ້ວກໍອັນນີ້ລອງເຂົ້າ. ເຮົາກໍພູມໃຈວ່າມີເສື້ອຜ້າ ແລ້ວກໍຈິດໃຈເປັນເຜົ່າອາຄາ. ເຮືອນກໍບໍ່ຄືກັນເນາະ ເຮືອນກໍຕ້ອງເຜົ່າອາຄາ ແລ້ວກໍເຮັດຂອງປະເພນີໂອຊາ ເຮັດຄົນຢູ່ບ້ານ. ອັນນີ້ກໍເປັນເອກະລັກຂອງເຜົ່າອາຄາເຮົາ. ພວກເຮົາກໍສືບທອດໃຫ້ລູກຫຼານ ບ້ານລູກເນາະ ນັບຖືທາງອັນນ່າເສື້ອຜ້າ ຫຼືວ່າເຮັດຂອງປະເພນີ ເຮົາກໍສືບທອດໃຫ້ລູກຫຼານ ໄວລຸ້ນເດັກນ້ອຍ. ຈາກໂອເຟໃຫ້ໝົດທຸກຄົນເນາະ ຂໍຂອບໃຈນຳ. ຂ້າພະເຈົ້າກໍພູມໃຈວ່າດີໃຈໂດຍໂຕເອງ ຫຼືວ່າສຳຜັດໃຫ້ເຮັດຂອງປະເພນີ ອັນດີງາມ ນຸ່ງເຄື່ອງຂອງເຜົ່າອາຄາ ນັບຖືເຜົ່າໂຕເອງ. ແລ້ວກໍຂອບໃຈອີກເທື່ອໜຶ່ງ ວ່າພາສາອາຄາເນາະ ໜຶ່ງມາຢູ່ອັນນາຢ່າງນີ້ ງານການເດນາ ນາທາບໃນພາກເໜືອ ເພາະເມືອງສີ ບ້ານພະຍາຫຼວງ ງາຊົມຍອນາ ຊິເຄາະ ຢິບບຸກູ ໜຶ່ງມາຢ່າງນີ້ວ່ານານີ້ລະ ພີ່ນ້ອງ ງາກາອື່ນແນ່ ຕົວຢາຈາເລ ຢ່າງນີ້ແນ່ ກາຈາໂຊເລ ກາທັງປູ.